ເອົາ ພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ FC ທາງໃກ້ທາງໄກ ມື້ນີ້ຊ່ອງມື້ນີ້ຄືເກົ່າພີ່ນ້ອງ ມື້ນີ້ກັບບັນຍາກາດຍາມແລງໆ ພີ່ນ້ອງ ມື້ນີ້ຄືເກົ່າຄືເດີມພີ່ນ້ອງ ພໍ້ກັນຄືເກົ່າຄືເດີມພີ່ນ້ອງ ມື້ນີ້ກໍໄດ້ ມື້ນີ້ມາຕະຫຼາດອິນດີພີ່ນ້ອງ ຢູ່ຈາກຕະຫຼາດອິນດີ ແລ້ວກໍຕອນນີ້ກໍຊິຍ່າງກັບພີ່ນ້ອງ ຕະຫຼາດ ຍ່າງກັບຈາກດາວຄະນອງ ຊິເຂົ້າໄປຈອມທອງພີ່ນ້ອງ ຕອນນີ້ ໄປຊິຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງ ທາງຫົນທາງ ເບິ່ງບັນຍາກາດພີ່ນ້ອງ ທາງກັບ ບັນຍາກາດຍາມແລງໆ ກໍຊິປະມານນີ້ພີ່ນ້ອງ ມື້ນີ້ເລີກງານພີ່ນ້ອງ ເລີກງານຈາກ 5 ໂມງ ແລ້ວກໍວັນນີ້ຊິຍ່າງມາອິນດີພີ່ນ້ອງ ຕອນແລກວ່າຊິມາຫາເບິ່ງຂາຕັ້ງກ້ອງພີ່ນ້ອງ ແລ້ວກໍຊິເບິ່ງສາຍມືທົບນຳພີ່ນ້ອງ ກໍເລີຍບໍ່ມີພີ່ນ້ອງ ຮ້ານນະເຂົາບໍ່ມາ ມື້ນີ້ຝົນຕົກພີ່ນ້ອງ ເຂົາກໍເລີຍຢຸດມື້ນີ້ ກໍເລີຍບໍ່ໄດ້ພີ່ນ້ອງ ມື້ນີ້ ຕອນແລກວ່າ ວັນນີ້ເຫັນຕົວໜຶ່ງ ໂອ້ ແມວນ້ອຍຫຼາຍພີ່ນ້ອງ ໂອ້ ມັນໄປກິນ ຢ້ານພີ່ນ້ອງ ແມວນ້ອຍພີ່ນ້ອງ ສາມໂຕພີ່ນ້ອງ ໂອ້ ມັນກິນອາຫານ ກິນອາຫານ ບັນຍາກາດກໍປະມານພີ່ນ້ອງ ລົດແລ່ນຫຼາຍເລີຍພີ່ນ້ອງ ລົດພີ່ນ້ອງ ອັນຕະລາຍພີ່ນ້ອງ ລົດຫຼາຍ ເປັນຄອງນ້ຳພີ່ນ້ອງ ກຳລັງບໍ່ດີ ມີເຮືອເຂົາເຈົ້າເກັບຂະຫຍະພີ່ນ້ອງ ເຮືອ ດຽວວັນນີ້ຊິຖ່າຍທາງໜ້າໃຫ້ເບິ່ງເດີພີ່ນ້ອງ ດຽວວັນນີ້ຂໍອະນຸຍາດຖ່າຍເບິ່ງກ້ອງໄປທາງໜ້າພີ່ນ້ອງ. ບໍ່ມີເລີຍ. ລົດຫຼາຍພີ່ນ້ອງ ຕິດ ເລີ່ມຕິດແລ້ວ ຕິດໄຟແດງພີ່ນ້ອງ. ຕິດໄຟແດງພີ່ນ້ອງ. ເຂົ້ານີ້ກໍຊິເປັນຈອມທອງພີ່ນ້ອງ ຈາກໄປນີ້ ເຂົ້າຂະນອງພີ່ນ້ອງ ຕິດມາພີ່ນ້ອງ ຈອມທອງພີ່ນ້ອງ ຕິດພີ່ນ້ອງ. ຄ່ຳແລ້ວພີ່ນ້ອງ ຕ້ອງກັບໄປ ເຮົາແລ່ນອອກກຳລັງກາຍພີ່ນ້ອງ ເວລານີ້ໃກ້ຮອດເວລາອອກກຳລັງກາຍພີ່ນ້ອງ. ບໍ່ເປັນຫຍັງ ດຽວກັບໄປຮອດກໍອອກກຳລັງກາຍ ເຮົາແລ່ນຢູ່ສວນຕໍ່ພີ່ນ້ອງ. ສຽງອາດຊິດັງແດ່ພີ່ນ້ອງ ຄືວັນນີ້ບໍ່ໄດ້ໃສ່ໄມພີ່ນ້ອງ ດຽວຈັກມື້ກ່ອນພີ່ນ້ອງ ດຽວໂອກາດໜ້າ ດຽວວັນນີ້ຊິເຂົ້າໄປເຊັນທັນພະລາມ 2 ພີ່ນ້ອງ ດຽວມື້ໃດວ່າງໆ ພີ່ນ້ອງ ວັນນີ້ຊິເຂົ້າໄປເຊັນທັນພະລາມ 2 ດຽວຊິໄປຫາເລືອກຊື້ໄມພີ່ນ້ອງ ແຕ່ວ່າມີຢູ່ວັນນີ້ໄມໂຕໜຶ່ງພີ່ນ້ອງ ແຕ່ວັນນີ້ຊື້ໄວ້ກໍເປັນໄມແບບ ມັນບໍ່ຄ່ອຍເກັບສຽງດີປານໃດພີ່ນ້ອງ ມັນບໍ່ຄ່ອຍດັງປານໃດພີ່ນ້ອງ ເວລາເວົ້າ ເວລາຫຍັງ ເຮົາຕ້ອງໃຊ້ສຽງດັງເນາະພີ່ນ້ອງ ແຕ່ວ່າເຮົາບັດເວລາເຮົາເວົ້າກັບຄົນຫຼາຍໆ ເຮົາກໍບໍ່ຈຳເປັນຕ້ອງໃຊ້ສຽງດັງພີ່ນ້ອງ ແຕ່ວ່າໄມວັນນີ້ຊື້ມາ ມັນຕ້ອງຕະໂກນນະພີ່ນ້ອງ ແຕ່ວ່າສຽງດັງກໍຊິໄດ້ຍິນພີ່ນ້ອງ ແລ້ວເວົ້າຄ່ອຍໆ ບໍ່ຄ່ອຍໄດ້ຍິນປານໃດພີ່ນ້ອງ ຕ້ອງໃຊ້ສຽງດັງກໍຊິໄດ້ຍິນ. ຂ້ອຍບໍ່ໄດ້ຍິນປານໃດ. ທາງໜ້ານີ້ຊິເປັນຮ້ານໝູກະທະພີ່ນ້ອງ ເຫັນບໍ່? ເປັນຮ້ານໝູກະທະ. ຄົນຫຼາຍໆ ພີ່ນ້ອງ ແຮງເດິກແຮງຫຼາຍຄົນໃນນີ້ພີ່ນ້ອງ. ຮ້ານໝູກະທະເຮົານີ້ ຕອນຫົວແລງໆນີ້ຍັງບໍ່ຄ່ອຍຫຼາຍປານໃດ ຕອນເດິກໆຄົນນີ້ຫຼາຍໆ ພີ່ນ້ອງ. ຮ້ານໝູກະທະ ເນາະ ເປັນຮ້ານໝູກະທະເນາະ ຄົນກິນຫຼາຍໆ. ນີ້ທາງຫຼັງບ່ອນນີ້ ໝູນຍ່າງໄປເນາະ. ມີທຸກຢ່າງພີ່ນ້ອງ ຮ້ານໝູກະທະຢູ່ນີ້. ຢູ່ນີ້ລະຊິມີງານວັດພີ່ນ້ອງ ປົກກະຕິແຕ່ກ່ອນມັນຊິມີງານວັດຢູ່ນີ້ ວັດປ່າມະເຂືອພີ່ນ້ອງ. ເຂົາເອີ້ນວັດ ວັດປ່າມະເຂືອ ມັນມີຕົ້ນມະເຂືອໃຫຍ່ຢູ່ຫັ້ນ ເຂົາເອີ້ນວັດປ່າມະເຂືອ. ເຊເວັ່ນ ມີສອງເຊເວັ່ນພີ່ນ້ອງ ເຊເວັ່ນໜຶ່ງຢູ່ນີ້ພີ່ນ້ອງ ອີກເຊເວັ່ນໜຶ່ງກໍຢູ່ພຸ້ນພີ່ນ້ອງ. ຖະໜົນຕອມຊ່ອງນີ້ພີ່ນ້ອງ ຕອນເຊົ້າໆ ລົດແມ່ງໂຄດຫຼາຍເລີຍພີ່ນ້ອງ ລົດນີ້ ປາດໂທ້ ຕິດກັນເລີຍລົດ ຕອນເຊົ້າໆນະ ລົດຫຼາຍໆແຫຼະ ຖະໜົນຈອມທອງ ກໍຄືວັນໃດເຂົາເຮັດງານ ອອກເຮັດງານນີ້ຄັກພີ່ນ້ອງ ຖ້າເປັນວັນທຳມະດານະ ຖ້າເປັນວັນເສົາອາທິດກໍຄົນບໍ່ຄ່ອຍຫຼາຍປານໃດດອກ ຊ່ວງວັນເຂົາເຮັດງານນີ້ ໂອ້ຍ ລົດ ຂ້າມທາງກໍຂ້າມຍາກພີ່ນ້ອງ ບໍ່ມີສະພານລອຍນຳ ຕ້ອງໃຊ້ອາໄສໄຟແດງຂ້າມ ຈັ່ງຊິຂ້າມໄດ້. ດຽວວັນນີ້ຊິເຂົ້າໄປເຊເວັ່ນພີ່ນ້ອງ ເຊເວັ່ນ ໂອ້ ເຊເວັ່ນຢູ່ໜ້າບ້ານພີ່ນ້ອງ ເຊເວັ່ນເພິ່ນບ້ານ ຊື້ເຂົ້າເຊເວັ່ນພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ ຜູ້ໃດເບິ່ງກໍຢ່າລືມຝາກກົດແຊ ກົດຕິດຕາມພີ່ນ້ອງ ຊ່ອງນີ້ດອກຄືເກົ່າ ພີ່ນ້ອງ ໄດ້ພໍ້ກັນຄລິບໜ້າພີ່ນ້ອງ.